ສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນເນາະ. ມື້ນີ້ກະນ້ອງກະຊິອອກມາບອກວ່າ ບາງຄົນກະຖາມວ່ານ້ອງເປັນຫຍັງ ນ້ອງຄືຍ່າງບໍ່ໄດ້ຫັ້ນນະ, ບາງຄົນກະຖາມວ່າເປັນຫຍັງຄືໄປບໍ່ໄດ້ ເດີນບໍ່ໄດ້ຫັ້ນນະ. ນ້ອງກະຊິອອກມາບອກວ່າ ອາການເປັນຂອງນ້ອງທຳອິດແລກໆເນາະ, ນ້ອງກະໄດ້ເກີດອຸບັດຕິເຫດເນາະ, ໄດ້ລົດລົງ ລົດເກີດອຸບັດຕິເຫດກາຍໂຄ້ງເນາະ, ບ່າວກະເລີຍຖືກກະດູກທັບເສັ້ນເນາະ, ກະດູກທັບເສັ້ນ ແລ້ວກະນ້ອງກະເລີຍໄດ້ຍ່າງອອກຫັດກາຍເນາະ, ເຫັນຍ່າງໃໝ່ເນາະ, ສ່ຳເກີດໃໝ່ແລ້ວນ້ອງກະໄດ້ເຫັນຍ່າງໃໝ່ຕອນນີ້ນະ. FC ຜູ້ໃດເຫັນຄລິບນີ້ກະກົດໄລກົດແຊໃຫ້ນ້ອງແດ່ເດີ ເພື່ອໃຫ້ເປັນກຳລັງໃຈໃຫ້ນ້ອງເຮັດຄລິບຕໍ່ໆໄປ ເຫັນຍ່າງຕໍ່ໆໄປໃຫ້ພີ່ນ້ອງຮັບເບິ່ງຮັບຊົມ. ອັນນີ້ກະບ່າວກະຍ່າງບໍ່ໄດ້ເນາະ, ໄດ້ເຫັນຍ່າງໃໝ່ ສ່ຳເກີດໃໝ່ແລ້ວນ້ອງກະໄດ້ເກີດອຸບັດຕິເຫດເນາະ. ບໍ່ມີດອກໃຜຢາກເປັນເນາະ, ແຕ່ວ່າເລີກເກີດບໍ່ໄດ້ເນາະ. ບ່າວກະເປັນມາກະທຸກທໍລະມານມາກໆນະພີ່ນ້ອງ, ໂອ້ ທໍລະມານຂະໜາດ.